ອນນີ້ຖ້າແນວໂຮມຊິພາໄປກິນເຂົ້າເດ້ພີ່ນ້ອງ. ປີ້ງໄກ່ເມືອງໂຂງບໍ? ນ້ຳອ້ອຍນາເມືອງໂຂງບໍນີ້? ຂອງແທ້ ຫຼາຍແທ້ ຂອງແທ້ ຂອງຝາກເມືອງໂຂງນີ້ເນາະ. ສະບາຍດີເດີພີ່ນ້ອງ ຕອນນີ້ເຮົາຊິກິນເຂົ້າພີ່ນ້ອງ. ຕອນນີ້ກຳລັງຢຸດພັກຜ່ອນກິນເຂົ້າພີ່ນ້ອງ ກິນເຂົ້າເຊົ້າ ກ່ອນຊິເດີນທາງຕໍ່ເນາະ. ປີ້ງໄກ່ ປີ້ງໄກ່ພີ່ນ້ອງ ໄກ່ຕຳຖົ່ວ ປີ້ງໄກ່ໃຫຍ່ນາປົງ ປີ້ງໄກ່ໃຫຍ່ນາປົງ ເຫຼົ້າຂາວເມືອງໂຂງ ເຫຼົ້າຂາວເມືອງໂຂງພີ່ນ້ອງ. ມາເດີ ກິນເຂົ້ານຳກັນເດີພີ່ນ້ອງ ວົງນະພຸ້ນ ຢູ່ພຸ້ນ. ກິນເຂົ້າແລ້ວຈັ່ງເດີນທາງຕໍ່. ຕະຫຼາດຫຍັງເກາະເຮີ້ຍ? ຕະຫຼາດອັນຫຍັງເກາະ? ຕະຫຼາດເມືອງໂຂງ. ຕອນນີ້ເຮົາມາຍ່າງເລາະຕະຫຼາດເມືອງໂຂງເດີພີ່ນ້ອງ. ຄຸນໝໍຄືກາຍຮ້ານຄຳ ຄຸນໝໍ ພາຍກະເປົາບັກໃຫຍ່ໜຶ່ງ ບໍ່ເອົາຄຳຈັກບາດແດ່ບໍ? ຜູ້ລະບາດສອງບາດນີ້ນະ. ເປັນຈັ່ງໃດເຮີ້ຍ ເຮັດເຫິງຢູ່? ເຈ້ຊື້ຄຳບໍ? ສະບາຍດີ. ໂອ້ຍ ຢ່າວ່າເປັນຕາອາຍຫຼາຍເຖີ ເຮັດເຫິງຢູ່. ໂອ້ ມື້ນີ້ຄຸນໝໍມາຊັອບປີ້ງໄກ່ໄດ໋ພີ່ນ້ອງເອີຍ. ຕະຫຼາດເມືອງໂຂງເຊໂດນ. ບໍ່ຢາກເບິ່ງແດ່ບໍ່ ຂອງແປກໆໃໝ່ໆ? ຍົກຊົງຍົກເຊັງກໍບໍ່ຢາກໄດ້ບໍ່ຫົວໜ້າ? ນີ້ລະ ນະຄອນປາກເຊບາດ. ຈະເລີນເດີພີ່ນ້ອງ ຈະເລີນເດີພີ່ນ້ອງ. ປ້າໂທ້ ແມ່ອອກຕັນມາອີກ ຕ່າງປະເທດຫຼາຍ ມາເຮັດງານ ນີ້ໃດ ມັກມາທ່ຽວແຕ່ແຖວໃຕ້ ຕ່າງປະເທດ. ນີ້ຄືທາງແວ່ເຂົ້າບ້ານຄູບາບໍ່ຂະນ້ອຍ? ໂອ້ ອີກປະມານ 20 ນາທີຮອດ. ໂອ້ ໃກ້ແລ້ວ. ພູຫຍັງກໍທາງໜ້າເຮົານີ້ຂະນ້ອຍ? ເອົາ ພູເຮົາກັນນັ້ນແຫຼະ. ບໍ່ ທ້າວບ່າວຈຽງຢູ່ ທ້າວບ່າວຈຽງ. ພູມະລຸງ ພູນັ້ນແຫຼະ. ນາງອ້ວນ ນາງອີຫຍັງນະ. ນັ້ນແຫຼະ ກໍເຕົາຄຸນລຸງ ກໍດຽວວ່າວິດແລ້ວຍັງບໍ່ວິດເນາະ. ນີ້ກໍນາງມະໂລງ ງາມສູງສົ່ງນີ້ເດ້. ນາງມະໂລງ ງາມສູງສົ່ງ ເນື້ອອີຫຍັງເພິ່ນວ່າບໍ່ຈື່ເດ້. ນ້ຳເຄີຍຖ້ວມຢູ່ບໍ່ເນາະແຖວນີ້? ຖ້ວມເດ້. ໂອ້ ຖ້ວມຄູ່ປີ ເຫັນວ່າເພິ່ນເອົາລົງເຟສ. ຖ້ວມຊຸປີ. ໂພນສະອາດນີ້ຖ້ວມຄູ່ປີ. ອໍ ນີ້ຄືໂພນສະອາດບໍ່ຂະນ້ອຍ? ໂພນສະອາດ ບ້ານແກ້ ບັດນີ້ເຂົ້າບ້ານແກ້ ບ້ານພັດທະນາ. ຊິຮອດແລ້ວເດີພີ່ນ້ອງເອີຍ. ບ້ານພະອາຈານ. ໂອ້ ໄຕ່ເຊເລີຍເນາະ. ເສື້ອພະ ພະວ່າຫຼີກໄດ້. ຫຼີກບໍ່ໄດ້ກໍຖອຍ. ເພາະວ່າລາວເຄີຍມາແລ້ວຕົວນີ້ເນາະ. ລາວເຄີຍມາ ລາວວ່າໄປທາງນັ້ນ ສະເພາະມື້ລາວເບຣກໄວ້. ລາວບໍ່ຈັກວ່າຂຶ້ນທາງນີ້ກໍໄດ້ຫັ້ນນະ. ອັນນີ້ນະຄືໄຕ່ແຄມເຊບໍ່? ບ່ອນເພິ່ນຊິເຮັດບ່ອນທ່ອງທ່ຽວເດ້ນີ້. ໂອ້ ລັດເພິ່ນຊິເຮັດທາງ ແບບວ່າຕັນນ້ຳຫັ້ນນະ ບໍ່ໃຫ້ນ້ຳມັນຖ້ວມເມືອງ. ໂອ້ ນີ້ເພິ່ນກັ້ນໄວ້. ເຮັດທາງເລີຍ ກັນເຈື່ອນ. ກັນເຈື່ອນ. ໃຫ້ມັນຖ້ວມ ເນາະ ເຫັນດ້ວຍກ້ອງນີ້ແຫຼະ ທາງ ຜ້າມ່ານ ບໍ່ໄດ້ກໍຖອຍໄປວ່າ ຖອຍໄປຢ່າຍາວ ໄປຍາວ ຜ້າມ່ານແຖວນີ້ ຟ້າວຂີ່ໄວໆ ຢ້ານມີລົດມາ ເອົາເລີຍ ຕົກໃຈຢູ່ເດນີ້ ລາວແນມເຫັນລາວ ລາວຕົກໃຈ ຈັກໜ້ອຍຊິເດີນມ້ຽນຮາກລາວເລີຍ. ມັນດຽວລົງນີ້ບໍ່? ຮະ? ມັນດຽວລົງນີ້ບໍ່? ເອົ້າ ເວົ້າໄປອີກເລີຍເດີ ດຽວລົງ ກາຍທາງ ດຽວລົງ ຮະ? ດຽວລົງຫັ້ນບໍ່? ເອົ້າ ກາຍບ້ານຕົວເອງແລ້ວບໍ່ດຽວນີ້? ບໍ່ ກາຍທາງນະ ກາຍທາງ ແນ່ ກາຍທາງ ໄປເລີຍ ຖອຍ ໄປ ມັນຖອຍໄດ້ບໍ່? ຖອຍບໍ່ໄດ້ແລ້ວ ຖອຍບໍ່ໄດ້ ໄປເລີຍ ໄປເລີຍ ໄປຫາອວຍລົດ. ເອົາເລີຍເນາະ ໄປເລີຍ ແລ້ວກັນ ຮອດຈັ່ງບອກ ມັນກໍອວຍນຳບໍ່ທັນແລ້ວ. ໄປລົງຕອນໜ້າພຸ້ນ. ຄືວ່າຕອນນັ້ນຂ້ອຍໄປເຂົ້າທາງພຸ້ນຕອນນັ້ນ. ບໍ່ ນີ້ເດ້ ຂ້າມຂົວນີ້ ໄປລົງພຸ້ນ ລົງຕອນໜ້າ. ນີ້ມັນມີຂົວຢູ່ນີ້. ໂກຍທະໂຍມ. ບໍ່ ລົງຫັ້ນ. ຫຼວງພີ່ຊິໄປເລີຍ ຫຼວງພີ່ໄປລົງຫັ້ນ. ໄປລົງມາໄປຄາຫ້ວຍແຕ່ຊິຫົວເນາະ. ຕົວນີ້ເດ້ ແມ່ນບໍ່? ມີທາງ ລົງໄດ້ບໍ່ຕົວນີ້? ໄດ້ ລົງຕົວນີ້ແຫຼະ. ໂອ້ ແລ້ວຜູ້ວ່າບໍ່ໄດ້ ເຮົາກໍວ່າໄດ້ໂລດ. ມັນຄືສັ້ນ ແທ້ ມັນມີທາງຢູ່ຕົວນັ້ນ. ມັນມີທາງ. ຄືໄປຄາຂີ້ແຈກບາດນີ້. ຮະ? ລົງນີ້ແຫຼະ. ຄືມີຂີ້ແຈກ. ບໍ່ ມັນມີຢູ່ນີ້ນະ ໄປຊອດນີ້ນະ. ແລ່ນເຂົ້າບ້ານກັບພຸ້ນ. ອັນນີ້ ນີ້ຄືມີລົດຈັກບາດ. ລົງ ໄປເອົາເຂົາຂຶ້ນມາກ່ອນ. ມັນກໍຖ້ວມໝົດແລ້ວ ໄປຫາບ້ານ ໄປຫາຢູ່ ລົດໃຫຍ່ມາເລີຍເດ້ບາດນີ້. ໄປ ໄປ. ບໍ່ ເຂົາບໍ່ມາດອກ ເຂົາເຫັນລົດ ເຂົາຢ້ານມັນດີບບໍ່ໄດ້. ດຽວລົງບາດນີ້ ດຽວລົງທາງຫຼັງກໍໄດ້ ລົງນີ້ກໍໄດ້. ໂອ້ ມັນມີສອງທາງ. ສຳນາງລົງ. ມັນມີທາງ ໂອ້ຍ ຂຶ້ນເລີຍບໍ່ໄດ້ບໍ່? ຮະ? ຄູບານີ້ ເສັ້ນຕົວນີ້ຂຶ້ນໄປບໍ່ໄດ້ບໍ່? ອັນໃດກໍ ໄປຫາເສັ້ນ ຄືຂີ້ຕົມແທ້ນະຫາ ຊິບໍ່ຄາບໍ່? ເສັ້ນຕົວນີ້ໄປບໍ່ຮອດບໍ່? ຊິບໍ່ໄດ້ລົງຢູ່ບໍ່ນີ້? ບໍ່ເປັນຫຍັງ. ເສັ້ນຕົວນີ້ບໍ່ຊອດ ເສັ້ນຕົວນັ້ນບໍ່ນະ? ໄປຕົວໃດບາດນີ້? ນີ້ ລ້ຽວຊ້າຍ. ໂອ້ ໄປຕົວນີ້ບໍ່? ເອີ. ໂອ້ ດຽວເດີ ມັນລົງຫັ້ນ ລົງບໍ່ຕາກ ນີ້ມັນລົງບັນແຮ ຜູ້ວ່າມັນລົງໄດ້ແຕ່ບ່ອນດຽວຫັ້ນນະ. ໃຄຢູ່ມັນບໍ່ລົງໄດ້ບ່ອນນີ້ເນາະ ແບບຕາຍ ກໍໄປບໍ່ມີທາງລົງ ກໍໄປລົງເຊເລີຍ ອີກ. ໂອ້ຍ ຫຼວງພີ່ຊິພາລອດ ຫຼືຊິພາລ່ວງ? ຕົກໃຈແລ້ວ ເກືອບມັນລົງເຊເລີຍເນາະ. ເອົາລະຈານ ບໍ່ ສູງຕົວນັ້ນ ໂອ້ຍ ລາວອະ ຕົກໃຈແລ້ວທາງນັ້ນເນາະ. ແລ້ວຈົນບໍ່ຕະຫຼົກເປັນຄົນຫົວ. ພໍ່ແມ່ພີ່ນ້ອງເອີຍ ຫຼວງພີ່ພາໄປໄຕ່ອັນລຳແມ່ນ້ຳເຊ. ບໍ່ ທາງນັ້ນມັນລົງພໍຕາກເດ້ ນີ້ມັນລົງບັນແຮ ນີ້ບັນແຮ ບັນແຮ ມັນເປັນບ້ານຕາວັດຈຽງ ແຮ່ໄປແຕ່ນີ້ຫັ້ນນະ ແຮ່ໄປຫານາງມະໂລງ ນີ້ກໍຄືຕາມຫຼັກໆ ແຕ່ຫຼັກມາ. ບ້ານຕົວນີ້ບໍ່ ແຮ່ໄປຫານາງມະໂລງນະ. ແຕ່ກໍໄປພັກຢູ່ວັດຕາກຫັ້ນ ພໍຕາກຫັ້ນ ຢູ່ບ່ອນຄູບາບອກໃຫ້ລົງຕົວນັ້ນນີ້. ບໍ່ ລາວຕາຍນະ ຕາຍຢູ່ໄທ ທ້າວ ອັນປາຈຽງ ບ້ານຕົວໃດ? ຕາຍຫັ້ນກໍງຸມມາຕາຍຢູ່ນີ້ເດ້ເນາະ ມາຂ້າຕົວເອງຕາຍ ໄດ້ໄປຂໍນາງມະໂລງບໍ່ໄດ້ ນາງມະໂລງໜີ. ຂ້າຕົວເອງຕາຍ. ເອົາ ເອົາບໍ່ໄດ້ກໍ ກັ້ນໃຈຕາຍ ກັ້ນໃຈຕາຍຜູ້ໃດ. ຄືຊິກັ້ນ ຄືຊິຕາຍງ່າຍແທ້. ເອົາ ກັ້ນໃຈເຮົາເນາະ ກໍຕາຍ. ໃຈຢ່າຂາດ ກໍດຽວວ່າຫາຍໃຈໃໝ່. ບັດນີ້ແຮງສູງແລ້ວ ບັດນີ້ແຮງຫົນທາງຊິສູງແລ້ວ ບັດນີ້ຊິພາໄປ. ພາໄປສູງກວ່າເກົ່າ. ພາໄປທາງໃໝ່ ທາງສູງກວ່າເກົ່າ. ອ້າວ ບອກໃຫ້ເງິນ ຊິໄປໄຕ່ຫຍັງເນາະບາດນີ້. ໄປເຂົ້າທາງໃດອີກ? ຊິພາກັນບໍ່ ຊິພາກັນໄປຈັກທີ່ໄປເນາະບັດນີ້. ໄປທາງເກົ່າ ທາງເຮືອນເຈົ້າລົດໄປຫຍັງບໍ່ໄດ້ບໍ່? ບໍ່ ໄປທາງມັນງ່າຍ. ມັນງ່າຍ. ທາງໃໝ່ຊິພາໄປທ່ຽວຫຍັງວະ? ພາໄປທ່ຽວ ພາໄປທ່ຽວ ພາໄປທ່ຽວໃສ. ໄປສຸດແລ້ວບໍ່ມີທາງຮອດບ້ານ ກັບມາຄືນ ເຂົ້າໝ່ອງເກົ່າ. ເອົາອີກແລ້ວ ເອົາພັງອີກ. ມັນບໍ່ຮອດແລ້ວກໍບໍ່ຮອດ ມັນບໍ່ເປັນເດ້ເຮີ້ຍ. ໂອ້ຍ ຄືບອກ ໄປ ໄປ ໄປເລີຍ. ໄປນີ້ບໍ່? ເອີ ລ້ຽວຊ້າຍ. ໄປບ້ານເມຍບັກແຫຼມແລ້ວຕົວນີ້. ເອີ ລ້ຽວຊ້າຍໄປເລີຍ. ບໍ່ຮອດດອກ. ອັນລະຊິຂຶ້ນໂນນພາຍອີກບໍ່ຈັກນີ້. ແຕ່ເກົ່າຄືໄປເສັ້ນນີ້. ບໍ່ ບໍ່ໄປເສັ້ນ. ອັນນີ້ບໍ່ຄົວຍາຈ່ອຍມາອີກ. ບໍ່ ແມ່ນ ບໍ່ທັນຮອດ. ຢູ່ວັດ ຊິງາມປານນັ້ນບໍ່? ໄປເລີຍ. ບໍ່ໄດ້ໃຫຍ່ປານນີ້. ບໍ່ໄດ້ບໍ່ ທີມເຈົ້າບໍ່? ໃຊ້ລະຕູ້ ເອົາຕູ້ລົງນີ້ ແລ້ວກໍໄປ. ໂອ້ຍ ບໍ່ໄປ. ທັກທາຍກ້ອງແດ່ຈ້າ. ຕອນນີ້ເຮົາຢູ່ວັດໃດລະຕອນນີ້ນະ? ບ້ານນາຈຽງບໍ? ບ້ານນາຈຽງ ບ້ານປ່າຈຽງ ບ້ານໂຄກສະອາດ ບ້ານປ່າຈຽງ. ໃຊ່ ໂອ້ ຄືໄປ ປັນຕາເຢັນແທ້. ຫຼວງປູ່ແລ້ວມັກແທ້ໆ ຂອງຜູ້ນີ້ ອັນຍັງບໍ່ມັກເທົ່າສີຕາ. ຍັງຊິໄດ້ຕໍ່ໃໝ່ຢູ່ເດີ ຍອດຂອງສີສະຫວ່າງເນາະ ຍັງຊິໄດ້ຕໍ່ກັນໃໝ່ອີກເດ້ເນາະ ເພາະວ່າຊິເປົ່າຕໍ່ກັນແລ້ວກໍຊິມອບໃຫ້ເຖົ້າແກ່ແນວໂຮມທາງນີ້ຖວາຍເນາະ ເພາະວ່າອາດຕະມາພາບກໍຄາວຽກຄືກັນເນາະ ເພາະວ່າທາງພະເດດພະຄຸນພະອາຈານໂທນ ເພິ່ນກໍຊິໄດ້ມາມອບຄອມເນາະ ຢູ່ໃນໂຮງຮຽນ. ສະນັ້ນແລ້ວອາດຕະມາພາບກໍຂໍອະນຸຍາດນຳພໍ່ແມ່ຄູບາອາຈານເນາະ ໃນບ້ານນາຈຽງຂອງເຮົາເນາະ ເຖົ້າແກ່ແນວໂຮມ ໄດ້ຮັບຮູ້ຮັບຊາບເນາະ ເພາະວ່າອາດຕະມາພາບມາສັນທ່ຽງແລ້ວກໍຊິໄດ້ກັບເນາະ ເພາະວ່າມັນກໍມີວຽກຄືກັນທາງນັ້ນເນາະ. ສະນັ້ນແລ້ວກໍຊິມາມອບຜ້າປ່າໃຫ້ທາງເຖົ້າແກ່ແນວໂຮມເຮົາໄດ້ພາກັນຖວາຍກັບຍາຈ່ອຍມື້ອື່ນເນາະ ແລ້ວກໍມື້ໃດວ່າງໆ ແລ້ວກໍອາດຕະມາພາບກໍຊິມາປະກາດລາຍຊື່ຜູ້ທີ່ຕໍ່ຍອດຕໍ່ລຳຢູ່ທີ່ບ້ານອາດຕະມາພາບເນາະ ກໍຄືບ້ານສີສະຫວ່າງໃຕ້ ເມືອງໄຊພູທອງ ແຂວງສະຫວັນນະເຂດເນາະ. ສະນັ້ນແລ້ວກໍຂໍແຈ້ງນຳເຖົ້າແກ່ແນວໂຮມລາວບ້ານນາຈຽງຂອງເຮົາໄດ້ຮັບຮູ້ນຳກັນເນາະ ເພາະວ່າຊິມອບໃຫ້ຍາຈ່ອຍເນາະ ເປັນປັດຈຸປັດໄຈອັນໃດກໍແລ້ວແຕ່ເນາະ. ອອກສຽງ ແລ້ວກໍຂໍຂອບໃຈນຳຄູປ່ອງຜູ້ທີ່ນຳພາຜ້າປ່າເປັນສັດທາມາຊ່ອຍບ້ານຊ່ອຍເມືອງ ກໍຂໍຂອບຂອບໃຈອີກຫຼາຍໆ ກໍໃຫ້ຢູ່ດີມີແຮງເດີ ເບິດສູ່ຜູ້ສູ່ຄົນ. ມີໂອກາດວ່າງໆ ກໍຊິພະຍາຍາມຢູ່ ແຕ່ວ່າໄປອັນນີ້ກໍໄປບໍ່ທັນໄດ້. ໄປເອົານ້ຳໃຫ້ເພິ່ນແດ່ຕິ ເອີຍ ນ້ຳກິນຢາຍໃຫ້ເພິ່ນແດ່. ໂຈມໄປ ໂຈມໄປ ເຕັມທີ່ເດ້. ນ້ຳ ທາງຍາຄູປ່ອງເຮົາ ເພິ່ນເອົາມາຖວາຍໃຫ້ຄູເຂັ້ມໃຫ້ຄູ ຕ້ອງໄດ້ນຸ່ງໃຫ້ເພິ່ນເດ້ ບໍ່ແມ່ນເອົາໄວ້ໃນຫີບເດ້. ຜ້າໄໝຄຳ ແທ້ໆ ກໍຄືຂ້ານ້ອຍບໍ່ເຄີຍນຸ່ງຈັກເທື່ອ ຜ້າແນວນີ້ ແຕ່ວ່າເອົາໄປເຄນຊະ ພໍ່ເຖົ້າ ເອົາໄປເຄນເພິ່ນເລີຍ ເຄນເລີຍໂລດ. ຕອນນີ້ກໍໄດ້ ມັນພິເສດຕ່າງຫາກ ຕ້ອງຜ້າປ່າຈັ່ງຂາຍຕ່າງຫາກ. ໂດຍ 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 ໂດຍ. ໂອ້ ໂອ້ ດີໃຈນຳ ດີໃຈນຳ. ເຄນເພິ່ນຕອນນີ້ ໃຫ້ເພິ່ນນຸ່ງໂຕນີ້. ສຳລັບຜ້າປ່ານີ້ກໍແມ່ນມອບທາງອາຈານຍາຄູຫັ້ນແຫຼະ ບອກວ່າ ພໍ່ເຖົ້າແມ່ເຖົ້າເຮົາກໍມາຄຽງພ້ອມ ບໍ່ຕີສາລະວັດສະໜາເພິ່ນກໍບອກໝົດແລ້ວ ມີແຕ່ວ່າຮຽກເຊີນມາ ມາ. ພໍ່ເຖົ້າມັກໄມ້ແດ່ເນາະ ອອກໃສ່ໄມ້ຊະ. ໂດຍ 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 ແມ່ນ ໂດຍ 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 ແມ່ນ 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 ຫົວ ອສພ ກັບ ກສພ ເລີຍຕ່າງກັນເດ້. ຂໍຕັດບົດພໍ່ໃຫຍ່ເນາະ. ອັນນີ້ຄັນແມ່ນວ່າພໍ່ໃຫຍ່ເວົ້າຈັ່ງຊີ້ ຍາຄູເພິ່ນກໍເວົ້ານຳກັນວ່າ ເປັນສ່ວນກິດຂອງພໍ່ເຖົ້າ ແລ້ວກໍຂອງຍາຄູ ຂອງຊາວບ້ານເຮົາ ຢາກອາລາທະນາພໍ່ເຖົ້າຫັ້ນ ຖວາຍເລີຍຕອນນີ້ເລີຍໂລດ ເປັນຂອງສ່ວນໜຶ່ງຂອງຕ່າງຫາກນະ. ອັນຈັ່ງຊັ້ນບໍ່ຕ້ອງລໍຖ້າຍາຈ່ອຍດອກ ຖວາຍໂລດ. ແມ່ນ ຂ້ານ້ອຍ ແມ່ນ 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 ຖວາຍໂລດ ຖວາຍຄົນລະແນວ. ແຕ່ວ່າເປັນຜ້າປ່າ ຫຼືບໍ່ແມ່ນຜ້າປ່າ ຫຼືວ່າເປັນປັດໄຈ ກໍແມ່ນສິ່ງທີ່ຄວາມມຸ່ງຫວັງຂອງພໍ່ເຖົ້າ ຂອງຍາຄູເຮົາ. ແມ່ນຄວາມຕັ້ງໃຈຂອງຍາຄູເຮົາ ແລະ ພໍ່ເຖົ້າຊາວບ້ານເຮົາ. ແຕ່ວ່າຫຍັງຂ້ອຍຫຼົງແລ້ວ ບ້ານຫຍັງນະ ບ້ານຍາຄູ ສີສະຫວ່າງ ສີສະຫວ່າງໃຕ້ເນາະ ແມ່ນນາຄອງໄຜ່ເນາະ. ອັນນີ້ກໍເປັນຈິດໃຈຂອງພໍ່ຂອງແມ່ ຂອງຊາວບ້ານ ຂອງລູກຂອງຫຼານເຮົາເນາະ. ມື້ນີ້ເພິ່ນມາໄດ້ສ່ຳໃດກໍຂ້ານ້ອຍບໍ່ໄດ້ຕິ ບໍ່ໄດ້ວ່າກັນຫຍັງ. ມື້ນີ້ແມ່ນຂ້ານ້ອຍກໍຈະຮັບຕ້ອນຢ່າງເຕັມອີ່ມເດ້ມື້ນີ້ ເຕັມອີ່ມເລີຍໄດ໋ມື້ນີ້. ບໍ່ໃຫ້ເປັນຄືໃພ້ຄືເຂີຍເດີ. ມານີ້ມາດ້ວຍຄວາມຍິ້ມແຍ້ມແຈ່ມໃສ ບໍ່ໃຫ້ຢ້ານ ບໍ່ໃຫ້ກົວ ໂອ້ຍ ບໍ່ໃຫ້ກຽມຫຼາຍ ເພາະວ່າຢ້ານພາເຂົ້າມັນຫຼຸດມື ມັນຊິກຽມຫຼາຍຫັ້ນນາ. ຈັກໜ້ອຍວ່າລັດໜ້າລັດຫຼັງ ລັດບໍ່ທັນໄດ໋ວ່າເນາະ ມື້ນີ້ ໂອ້ ຂ້ານ້ອຍບຸນບໍ່ມີເດ້ ເພິ່ນບຸນມີເດ້ ກິນສັດປ່ານີ້ ໄປຫາມາແຕ່ຫຼັກ 14 ໂອ້ ຫຼາຍໆ ກໍຄືວ່າໄດ້. ຊັ້ນໆ ກໍຄັນວ່າເວລາເຮົາເໝາະສົມກໍ ຄັນເວົ້າຈັ່ງຊັ້ນກໍເວົ້າເລື່ອງພວກເຂົາພາພາກ່ອນໄດ໋. ແກ່ແນວໂຮມເນາະ ອຳນາດການປົກຄອງຊາວບ້ານນາຈຽງຂອງເຮົາເບິດທຸກທ່ານທຸກຄົນເນາະ ແລະກໍຂໍອະນຸຍາດນຳພະເດດພະຄຸນເຈົ້າອະທິການວັດເພິ່ນເນາະ. ສະນັ້ນແລ້ວກໍຊິໄດ້ປະຊາສຳພັນເນາະ ນຳອອກຕົນຍາດໂຍມ ເພາະວ່າຊິໄດ້ມອບຜ້າປ່າ ແລ້ວກ່ອນຊິມອບ ກໍຕ້ອງຊິໄດ້ຕໍ່ຍອດຕໍ່ລຳກັນກ່ອນເນາະ ວ່າຄາດໝາຍເຮົາຊິເອົາສ່ຳໃດເນາະ. ເພາະວ່າອາດຕະມາພາບນີ້ມີຮອງທ້ອງແລ້ວວ່າຊັ້ນເນາະ ຮອງທ້ອງແລ້ວນີ້ 5 ລ້ານເນາະ ອາດຕະມາພາບຢາກໄດ້ 7 ລ້ານດຽວນີ້ເນາະ. ຄັນມັນບໍ່ໄດ້ ອາດຕະມາພາບກໍຊິຕື່ມໃສ່. ສະນັ້ນແລ້ວກໍຊິຂໍຕໍ່ ແລ້ວກໍຂໍແຜ່ນຳອອກຕົນຍາດໂຍມກ່ອນເນາະ. ເພາະວ່າໄດ້ສ່ຳໃດແຫຼະ ຄັນມັນບໍ່ເຖິງ 7 ລ້ານ ແລ້ວກໍອາດຕະມາພາບກໍຊິເອົາເງິນອາດຕະມາພາບຕື່ມໃສ່ນະ. ສະນັ້ນແລ້ວກໍໃຫ້ອອກຕົນຍາດໂຍມຊາວບ້ານສີສະຫວ່າງຂອງເຮົາ ແລ້ວກໍຊາວບ້ານນາຂອງໄຜ່ ຊາວບ້ານນາຈຽງເນາະ ມັນມີຫຼາຍນາແລ້ວມັນກໍຍາກ. ນີ້ເດ້ພີ່ນ້ອງ ຫໍກອງທີ່ເພິ່ນຊິສ້າງ ສ້າງໃຫຍ່ພໍສົມຄວນຢູ່ເນາະ. ເອົາ ຝາກແດ່ UCFA ເນາະ ກໍຄືປະທານໃຫຍ່ເນາະ ມາຈາກ UCFA ສະຫະລັດອາເມລິກາເນາະ ທາງແມ່ວິໄລ ຄຳມະນີວົງເນາະ ພ້ອມດ້ວຍຄອບຄົວເນາະ ເພິ່ນກໍໄດ້ມາເປັນປະມຸກປະທານເນາະ ໃນງານບຸນຜ້າປ່າສາມັກຄີ ຢູ່ທີ່ວັດແຈ້ງສະອາດ ບ້ານນາຈຽງເນາະ ນະຄອນປາກເຊ ແຂວງຈຳປາສັກເນາະ ເພິ່ນກໍໄດ້ມາເປັນປະທານເນາະ ກໍມີປັດໄຈຢູ່ 100 ດອນລາເນາະ ສະຫະລັດເນາະ ເປັນເງິນກີບ ກໍຕົກຢູ່ 2,150,000 ກີບເນາະ ກໍຖືວ່າເປັນປະທານໃຫຍ່ເນາະ ຢູ່ທີ່ບ້ານສີສະຫວ່າງຂອງເຮົາເນາະ ກໍສາທຸອະນຸໂມທະນາບຸນນຳເນາະ ທາງຄອບຄົວໂຍມແມ່ອອກ ວິໄລ ຄຳມະນີວົງເນາະ ພ້ອມດ້ວຍຄອບຄົວເນາະ ທີ່ໄດ້ເປັນປະມຸກປະທານເນາະ ກໍໄດ້ມາຮອດຈອດເຖິງແລ້ວເດີເນາະ ທາງແມ່ອອກ ວິໄລ ຄຳມະນີວົງເນາະ ຖ້າເຫັນແລ້ວເນາະ ອາດຕະມາພາບກໍໄດ້ປະກາດໃຫ້ແລ້ວເດີເນາະ ມາຫາ ມາຮອດ ມາຫາພອຍ ມາຫາ ມາພົບ ມາຮອດບ້ານນາຈຽງແລ້ວເນາະ ມາຮອດວັດແຈ້ງສະອາດ ນະຄອນປາກເຊ ບ້ານນາຈຽງແລ້ວເດີເນາະ ທາງໂຍມແມ່ອອກ ວິໄລ ຄຳມະນີວົງເນາະ ຈາກ UCFA ເນາະ ມາຈາກສະຫະລັດອາເມລິກາເນາະ ເປັນປະທານໃຫຍ່ເນາະ ທີ່ວັດແຈ້ງສະອາດຂອງເຮົາເນາະ ກໍຂໍໃຫ້ເປັນບຸນເປັນກຸສົນເດີເນາະ ທາງຄອບຄົວໂຍມແມ່ອອກ ວິໄລ ຄຳມະນີວົງເນາະ ກໍຂໍໃຫ້ເປັນບຸນເປັນກຸສົນ ທານໄປແລ້ວໃຫ້ໄດ້ມາຄືເກົ່າ ທານຕອນເຊົ້າໃຫ້ໄດ້ເຂົ້າຕອນແລງ ຢ່າໄດ້ບົກຂາດແຫ້ງ ເຂີນຂາດໃນຊັບ ຢ່າໄດ້ອັບປັນຍາ ຢ່າທຸກຈົນເງິນໃຊ້ ແພສະໄບຫຼືສ້ອຍ ນິນພອຍຫ້ອຍສ້າງ ປາດຖະໜາຢາກໄດ້ຫຍັງ ຂໍໃຫ້ໄດ້ດັ່ງລົ້ນ ສົມໃຈເຈົ້າປາດຖະໜາທຸກປະການເທີ້ນ. ເອົາ ກໍສາທຸອະນຸໂມທະນາບຸນນຳເນາະ ທາງຄອບຄົວໂຍມແມ່ອອກ ວິໄລ ຄຳມະນີວົງເນາະ. ຈົດໃສ່ເດີ ໃຫ້ນະ ອອກຈອຍ ທະນາມາຕໍ່ຍອດຕໍ່ລຳເນາະ ມາຈາກບ້ານສີສະຫວ່າງໃຕ້ເນາະ ເມືອງໄຊພູທອງ ແຂວງສະຫວັນນະເຂດເນາະ ໃຫ້ອອກຕົນຍາດໂຍມ ບໍ່ວ່າສິ່ງສັກສິດທັງຫຼາຍເນາະ ເຈົ້າຖິ່ນເຈົ້າຖານ ເຈົ້າພູມວັດວາສາສະໜາທັງຫຼາຍໄດ້ຮັບຮູ້ຮັບຊາບເນາະ. ເປັນເງິນບາດເນາະ ກໍຕົກຢູ່ 1,100 ບາດເນາະ. ທາງຜ້າປ່າສາມັກຄີມາຈາກບ້ານສີສະຫວ່າງໃຕ້ເນາະ ແລ້ວກໍເປັນເງິນກີບເນາະ ກໍຕົກຢູ່ 5,317,000 ກີບເນາະ. ແລ້ວກໍຊິໄດ້ປະກາດຕື່ມ ປະຊາສຳພັນເນາະ ຊິໄດ້ແຜ່ຕື່ມເນາະ ເປັນສາມັກຄີບາດນີ້ເນາະ. ຊິໄດ້ແຜ່ເປັນສາມັກຄີຢູ່ທີ່ວັດແກ້ງສະອາດຂອງເຮົາ. ແຜ່ສາມັກຄີແລ້ວ ກໍຊິໄດ້ຖວາຍບາດນີ້ເນາະ. ຖວາຍແລ້ວກໍຖືວ່າຈົບພິທີ ໂຕໃຜໂຕມັນ. ໃຜຢາກງັນກໍງັນ ໃຜຢາກເຕັ້ນກໍເຕັ້ນເດີ. ບັດນີ້ອາດຕະມາພາບຊິເມືອ ພ້າວໄປພ້າວມາ. ສະນັ້ນແລ້ວກໍສາທຸອະນຸໂມທະນາບຸນນຳເນາະ. ກໍຊິໄດ້ປະກາດລາຍຊື່ໃຫ້ເບິດກ່ອນເນາະ. ຄອບຄົວໂຍມແນວໂຮມເງິນເນາະ ໂຍມພອກລຳເງິນແນວໂຮມໃຫຍ່ເນາະ ຢູ່ບ້ານສີສະຫວ່າງໃຕ້ ເມືອງໄຊພູທອງ ແຂວງສະຫວັນນະເຂດເນາະ ກໍມີປັດໄຈຢູ່ 50,000 ກີບ. ສາທຸ ໃຫ້ເປັນບຸນເປັນກຸສົນເດີ. ເທົ່າໃດຂອງພໍ່ຕາຊຽນ? ແມ່ອອກ ພໍ່ຕາຊຽນກັບພໍ່ເຖົ້າຫຼັກບ້ານເນາະ ບ້ານສີສະຫວ່າງໃຕ້ ກໍມີປັດໄຈຢູ່ 50,000 ກີບ. ກໍມາອີກແລ້ວ ພໍ່ອອກວັນເທົ່າໃດ? ເຈົ້າປ້ອນໃສ່ກ່ອນຄົນໜຶ່ງ. ເອົາແມ່ອອກດວງ ເອົາແມ່ອອກດວງ. ຂອງແພດດວງເນາະ ຫົວໜ້າສຸດສະໜາ ຫົວໜ້າໂຮງໝໍເນາະ ຢູ່ທີ່ວັດ ບໍ່ແມ່ນຢູ່ວັດເດີ ຢູ່ບ້ານ ເອົາໄປ ຢູ່ບ້ານສີສະຫວ່າງໃຕ້ເນາະ ຫົວໜ້າໂຮງໝໍເນາະ ກໍຄືແພດດວງເນາະ ກໍມີປັດໄຈຢູ່ 100,000 ກີບ. ແລະກໍຕໍ່ມາກໍມີທາງຄອບຄົວແມ່ອອກມົນເນາະ ມົນຕຣາ ເພິ່ນກໍໄດ້ຕໍ່ຍອດຮ່ວມສາມັກຄີອີກ 100,000 ກີບ. ສາທຸ. ແມ່ອອກຈັ່ງເດ້? ໂອ້ ເຈົ້າ ໂອ້ ບັດນີ້ ຜູ້ກັນນີ້ຈັ່ງເຈົ້າເນາະ. ໂອ້ ແມ່ອອກແອວ ກໍສາທຸອະນຸໂມທະນາບຸນນຳແມ່ອອກແອວ. ເຖິງປານໃດຈະຊິຕໍ່ພໍ່ອອກວັນ ພໍ່ອອກໜູ ເຖິງປານໃດຊິຕໍ່ ມີແຕ່ຈັບຂອງເຂົາບໍ່ໄດ້. ກໍສາທຸອະນຸໂມທະນາແມ່ອອກແອວເນາະ ກໍມີ 100,000 ກີບບໍ. ກໍສາທຸອະນຸໂມທະນາບຸນນຳເດີ. ແລ້ວກໍແມ່ເຖົ້າຄຳບໍ? ແມ່ເຖົ້າຄຳມີປັດໄຈຢູ່ 50,000 ກີບ. ສາທຸ. ຕໍ່ມາກໍມີແມ່ອອກນາງ ກໍມີປັດໄຈຢູ່ 120 ບາດ. ອ້າວ ຂໍໃຫ້ຊາວມາ ຊາວມາເດີ ແມ່ອອກນາງເດີ. ທ່ານໄປແລ້ວໃຫ້ໄດ້ມາຄືເກົ່າ ໃຫ້ມີແຕ່ຄວາມສຸກກາຍສະບາຍໃຈ. ເອົາ ມາອີກແລ້ວ ແກ້ວແກ່ນສັດທາທານ ກໍມີທາງເຈ້ໂບເນາະ ນັກຂ່າວ ຫຼືວ່າຊ່ອງຢູທູບເນາະ ນັກຂ່າວມານຳອາດຕະມາພາບ ມີນັກຂ່າວນຳເດ້ ມີຜູ້ຖ່າຍທຳເນາະ ມີປັດໄຈຢູ່ເທົ່າໃດກໍ 120,000 ກີບ. ສາທຸ ຂໍໃຫ້ຊາວມາ ຊາວມາເດີ. ທາງຄອບຄົວແມ່ອອກໂບ ຫຼືວ່າເຈ້ໂບ ບ້ານສີສະຫວ່າງໃຕ້ເນາະ ນັກຖ່າຍທຳ. ຕອນນີ້ຈັ່ງຮອດພໍ່ອອກໜູ ແຕ່ເບິ່ງນີ້ແຫຼະ ໃສບ້ານນາຈຽງເຮົາຄືມິດສະເໝາະຢູ່ ນັ່ງໄປທຳອິດພຸ້ນ ຕອນນີ້ບໍ່ມີຮອດໜຶ່ງ ບໍ່ເຫັນຫົວໜ້າ ໜີໄປແລ້ວ. ໂອ້ຍ ເປັນຊິສາມັກຄີເບິດເມືອເບິດບາດນີ້. ໂອ້ຍ ຍັງນ້າສາວແໜພຸ້ນ ລົງຫ້ວຍພຸ້ນ ນ້າສາວແໜ. ກໍພໍ່ອອກວັນ 100,000 ກີບເນາະ ບ້ານສີສະຫວ່າງໃຕ້. ກະໂຍມພໍ່ອາດຕະມາພາບ ອັນນີ້ເນາະ ພໍ່ຜູ້ບັງເກີດເດີ ອັນນີ້ເດີ ເບິ່ງເອົາ ຈື່ເອົາ ຕຸ້ຍບໍ່ໝູ່ດອກເພິ່ນ ຕຸ້ຍຈົນຊິຍ່າງບໍ່ໄດ້ ລົມພັດກະປິວ. 100,000 ກີບ. ໂຍມແມ່ ໂຍມແມ່ກໍຄົນລະ 50,000 ນີ້ກໍພໍ ກໍເປັນ 100,000 ເນາະ. ພໍ່ກໍ 50 ແມ່ກໍ 50. ສອງເດ້ງ ໄວ້ໄດ້ບຸນສອງຕໍ່ ພໍ່ບ້ານໃຫຍ່ເນາະ ມີປັດໄຈຢູ່ 50,000 ກີບ. ເປັນ 150,000 ໄດ້ນີ້. ພໍ່ບ້ານນີ້ 150,000 ເດ້. ໃສພໍ່ບ້ານກອງ ພໍ່ບ້ານກອງ ບ້ານສີສະຫວ່າງໃຕ້ເຮົາ ກະໄດ້ 100,000 ແລ້ວນີ້ ພໍ່ບ້ານນາຈຽງໄດ້ 150,000 ແລ້ວ. ເຮັດຈັ່ງໃດກໍໄປດິແລ້ວ ໄປດິແລ້ວ ພໍ່ບ້ານກໍໄປດິແລ້ວ ຈັ່ງໃດພໍ່ບ້ານ ພໍ່ບ້ານນັດຢ້ຽມໄດ້ 150,000 ໄດ້ນີ້. ສອງເທື່ອແລ້ວ ສອງເດ້ງແລ້ວ. ຄັນເປັນຄະດີກໍສອງກະທົງ ອີກກະທົງດຽວນີ້ກໍຈັບເຂົ້າຄຸກຕະຫຼອດຊີວິດ. ເອົາ ເຈ້ກັນຂຶ້ນອີກບາດນີ້. ເອົາ ພໍ່ບ້ານກອງມະນີ ສີສະຫວ່າງໃຕ້ 100,000 ບາດນີ້. ເອົາ ເປັນ 200,000 ບາດນີ້. ເອົາ ຊິກ້າສູ້ບໍ່ບາດນີ້? ເອົາພໍ່ບ້ານສູ້ພໍ່ບ້ານເດີບາດນີ້. ພໍ່ລຳເງິນ ເອົາ 100,000 ກີບບາດນີ້. ເອົາ ພຽງກັນກັບອັນພໍ່ບ້ານໄດ້ໃດບາດນີ້. ເອົາ ໃຜຊິສູ້ໃຜບາດນີ້? ເອົາເບິ່ງ ໃຜຊິໄປ ໃຜຊິຢູ່ບາດນີ້. ເອົາ ສາມັກຄີກັນແລ້ວບາດນີ້ ມັນຊິສູ້ກັນແລ້ວບາດນີ້. ເອົາ ກໍສາທຸອະນຸໂມທະນາບຸນນຳເນາະ. ທາງບ້ານສີສະຫວ່າງໃຕ້ຂອງເຮົາເນາະ ບ້ານທີ່ວ່າໄດ້ແຫ່ຜ້າປ່າມາເນາະ ກໍມີປັດໄຈຢູ່ ທາງພໍ່ກອງມະນີກໍມີປັດໄຈຢູ່ 200,000 ເນາະ ພໍ່ບ້ານກອງມະນີ ຕີລາວັນເນາະ ນາມສະກຸນ ສີສະຫວ່າງໃຕ້ ເມືອງໄຊພູທອງ ແຂວງສະຫວັນນະເຂດເນາະ ແລ້ວກໍນາຍບ້ານໃຫຍ່ສີສະໄວ ເຮັດຈັ່ງໃດ ບ້ານນາຈຽງເຮົາໄດ້ 150,000 ບ້ານເຈົ້າພາບມັນບໍ່ຄື ມັນຕ້ອງ 300,000. ແຕ່ຂະໜາດວ່າໂຮງໃຫຍ່ເພິ່ນຍັງ 150,000 ເລີຍ ຂໍກໍເບິດຄືກັນໄດ໋ ຄັນຄູບາ ຄູບາຊິແຜ່ບໍ່ຂໍດອກຄູບາ. ບໍ່ເປັນຫຍັງເນາະ ກໍຖືວ່າໃຫ້ເປັນບຸນເປັນກຸສົນນຳກັນເນາະ. ກໍສາທຸອະນຸໂມທະນາບຸນນຳອອກຕົນຍາດໂຍມເນາະ ເບິດທຸກທ່ານທຸກຄົນ. ຊາວບ້ານນາຈຽງຂອງເຮົາເດ້ເນາະ ຜູ້ໃດທີ່ມີຈິດໃຈເຫຼື້ອມໃສເນາະ ກໍໄດ້ມາມອບຄອມຢູ່ທີ່ໂຮງຮຽນເນາະ ວັດສີສະຫວ່າງ ບ້ານສີສະຫວ່າງເນາະ. ສະນັ້ນແລ້ວກໍຊິໄດ້ກັບອາດຕະມາພາບເນາະ ມື້ໃດວ່າງໆ ແລ້ວກໍອາດຕະມາພາບກໍຊິມາປະກາດລາຍຊື່ຕໍ່ເນາະ. ມື້ໃດລົງມາແຜ່ກໍຊິໄດ້ມາປະກາດຢູ່ໃນຫໍກະຈາຍຂ່າວ ກະຊ້າງໄດ້ຊອງ ແລ້ວກໍຈັ່ງຊິຂຶ້ນເມືອ. ກໍຊິໄດ້ລົງມາໃໝ່ອີກ ຊິໄດ້ລົງມາຊອງມາໃຫ້ເນາະ ເພາະວ່າກໍຊິຂໍແຜ່ປັດຈຸປັດໄຈນຳຄອບຄົວຊາວບ້ານນາຈຽງຂອງເຮົາເນາະ ເປັນຜ້າປ່າສາມັກຄີຄືກັນເນາະ. ຜູ້ໃດທີ່ວ່າບ້າງໃນຄອບຄົວເຮືອນຊານເນາະ ກໍໄປກົດຄລິກກົດສູນຕົວດຽວເທົ່ານັ້ນ. 1,730,000 ເຮົາເວົ້າບໍ່ໄດ້ຍິນຫູເນາະ. ນີ້ແຫຼະ 400,000 ໄປໃສ່ກັນເປັນ 7 ລ້ານປາຍແລ້ວ. 30,000 ກັບ 120 ບາດ ເງິນ ເປັນ 2,300,000 ອະໄລວະ ຄືທີ່ 400,000 ໄປສີ່ວະ ຕາມໄປຫາເລີຍ. ເອົາ ອາດຕະມາພາບກໍຕື່ມໃສ່ອີກ 500,000 ເນາະ ພໍດີຖືວ່າເປັນ 7,130,000. ຮະ ອັນໃດກໍ 2 ລ້ານກໍບວກໃສ່ກັນກັບຕົວຂອງສີສະຫວ່າງເດີບັດນີ້ເນາະ. ເອົາ ຄົນລະຢ່າງເນາະ. ເອົາ ພໍດີເປັນ 7 ລ້ານເນາະ ເອົາລວມແລ້ວເນາະ. ຖືວ່າທັງລວມສາມັກຄີບ້ານນາຈຽງສີສະຫວ່າງເນາະ ກໍເປັນ 2 ລ້ານ. ຕົວນີ້ຕ່າງຫາກເນາະ. ແຕ່ວ່າອາດຕະມາພາບມາບວກໃສ່ກໍເຈັດແມ່ນແຕ່ວ່າ ເອົາ ກໍສາທຸອະນຸໂມທະນາບຸນນຳເນາະ ກໍຖືວ່າເປັນບຸນເປັນກຸສົນຄືເກົ່າເນາະ. ຊິຫຼາຍຫຼືຊິໜ້ອຍເນາະ ກໍອີງຕາມກຳລັງສັດທາຂອງອາດຕະມາພາບເນາະ. ບໍ່ຄືຍາຈ່ອຍເດ້ ຍາຈ່ອຍບໍ່ເຂົ້າ 100 ລ້ານ. ຕື່ມກັນພຸ້ນແຫຼະ ບັດນີ້ ບັດນີ້ ບັດນີ້ບາດໝໍ້ຢູ່ຕອນນີ້. ເອົາ ເປັນເຂົ້າສູ່ພິທີແລ້ວຈົບ. ຖືວ່າຮູ້ກັນແລ້ວ ສ່ຳນີ້ກໍໄດ້. ເວົ້າກັນຫຼາຍມັນຍັງຊິຍາວເດ້ເນາະ. ຫາກບໍ່ສູ້ອາດຕະມາພາບດອກ ອາດຕະມາພາບເວົ້າໃສ່ໄມ. ສາລະວັດ ແນວໂຮມກໍໄດ້ ແນວໂຮມ. ແນວໂຮມ ແລ້ວກະພໍ່ອອກໂນ ແລ້ວກະພໍ່ເຖົ້າຊຽນ ພໍ່ເຖົ້າລາວບ້ານ ແລ້ວກະພໍ່ບ້ານ ຄອມພານີ ແລ້ວກະເຂົ້າມານຳກັນເບິດຫັ້ນແຫຼະ ບ້ານສີສະຫວ່າງຂອງເຮົາມານັ່ງ ຜູ້ຍິງກະນັ່ງນຳກັນເດີ. ນັ່ງນີ້ລະວະ. ແມ່ອອກແອ້ວ ແມ່ອອກນາງ ແຜນດວງ ໄປເຂົ້າໄປຖວາຍປະ. ແມ່ອອກໂຕ ແມ່ອອກມົນ ແມ່ອອກແອ້ວເຂົ້າມາ ແມ່ເຖົ້າຄຳເຂົ້າມາ ແລ້ວກະຕຽມນ້ຳຢາດເນາະ ຢາດກະເພື່ອຫຍັງ? ເພື່ອໃຫ້ເຮົາມີຄວາມສຸກຄວາມຈະເລີນເນາະ ແມ່ນວ່າຊິຢາດ ຢາດເອົາບຸນນີ້ບໍ່ໄດ້ ໂຕດໄປອີກແດ່ເຮີ້ຍ. ອາດຕະມາພາບຢູ່ວັດນີ້ ຄັນຊັ້ນກະແຮ່ງຊິໄດ້ຫຼາຍເລີຍ. ມັນບັງກົກເສົາ ມັນບໍ່ເຫັນຄູບາ. ໄດ້ແລ້ວ ບໍ່ມີໝ່ອງຢາດ. ເອົາໄມ້ ໄດ້ແລ້ວເຈົ້າ. ມອບພະຄູແດງເດີ. ເອົາ ມອບໃຫ້ທາງບ້ານພີ້ແລ້ວ ມີຫຍັງກໍມອບໃຫ້ທາງບ້ານພີ້ແລ້ວ. ຖວາຍເງິນເດ້ນີ້. ຊັ້ນແຫຼະເນາະ. ເອົາຍໍເດີພໍ່ເຖົ້າເດີ. ເອົາມາພີ້ ເອົາຂັນມາ ຂັນຫ້າ ຂ້ອຍໄດ້ແຕ່ຂັນຫ້າ. ເງິນກໍໃສ່ແດ່. ໂອ້ ຄັນບໍ່ໃສ່ບໍ່ໄດ້ເດ້ ປາກບໍ່ອອກ. ກຳ ກຳເນາະ. ເອົາ ຄັນອາຈານເພິ່ນວ່າແລ້ວ ຍາຄູກອງວ່າແລ້ວ ຈຳເປັນຕ້ອງໄດ້ເຮັດ. ອັນນີ້ບໍ່ອັນນັ້ນກໍໄດ້ຕິພໍ່ເຖົ້າຕົວນີ້. ບວກເຂົ້າກັນ ໃສ່ສີສະຫວ່າງແຜງດຽວ 5 ລ້ານ. ປັງສຸກຸລາ ຈີວະນິ ຈີວະລານິ ສາປະລິວາລານິ ປະຕິຄັນຫາຕຸ ອຳຫາກັງ ທີຄະລະຕັງ ຫິຕາຍະ ສຸຂາຍະ ຂ້າແຕ່ ຜ້າບັງສຸກຸນ ຈີວອນ ກັບທັງເຄື່ອງບໍລິວານທັງຫຼາຍເຫຼົ່ານີ້ ເປັນຂອງຊາວບ້ານ ຊາວບ້ານຫຍັງນະ ເປັນຂອງຊາວບ້ານສີສະຫວ່າງໃຕ້ ພ້ອມດ້ວຍຊາວບ້ານນາກຽງ ມານ້ອມຖວາຍແກ່ພະພິກຂຸສົງ ຂໍພະພິກຂຸສົງຈົ່ງຮັບ ເມື່ອຮັບແລ້ວ ພວກຂ້ານ້ອຍທັງຫຼາຍ ຂໍປະໂຫຍດ ຂໍຄວາມສຸກ ຄວາມຈະເລີນ ແກ່ພວກຂ້ານ້ອຍທັງຫຼາຍ ສິ້ນການນານເທີນ. ສາທຸ ສາທຸ ສາທຸ. ອະນຸໂມທາມິ ເຫັນບໍ່? ບໍ່ຕ້ອງໄດ້ດັນກ້ອງເບິ່ງຄັນເປັນ ນັ້ນແນ່ລະ. ເອົາ ມັນເມື່ອຍຫຍັງວະ? ສາທຸ. ບໍ່ໄດ້ກ່າວເຖິງເງິນກໍຮູ້ຢູ່ນະເນາະ ເນາະ. ບໍ່ກ່າວກໍໄດ້ຕິ ຂ້ານ້ອຍ ອັນຮູ້ຈັກນະ. ສາທຸ ສາທຸ ສາທຸ. ໂອ້ຍ ຊິຕົກມາໃສ່ຖົງຂ້ານ້ອຍເດ້. ມັດໃໝ່ ມັດໃໝ່ເດີ. ຍາຄູກອງເນາະ ຊິຕົກໃສ່ຖົງຂ້ານ້ອຍ. ຄວາມໄຂ້ຢ່າຊິມີ ເຄມແລ້ວບໍ່ ຕົວນ້ອຍ ໄປເຄມແລ້ວແມ່ບໍ່ຕ້ອງ ເອົາຫຍັງເຮີ້ຍນີ້ນະ ຄືບໍ່ຖ່າຍບໍ່? ອັນນີ້ບໍ່ ອັນຄົວຍາຈອຍມາເຮັດ. ອັນນີ້ຄືຄົວທີ່ຍ່າຈອຍມາເຮັດເນາະພີ່ນ້ອງ. ໃສ່ສາຄູບາເດ້ ໄປແລ້ວ. ໂອ້ ບ້ານນີ້ຕີນພູເລີຍເນາະ. ບ້ານເຂົາເຈົ້ານະ ມັນອັນໄປມາແລ້ວມັນຄາຄົວບໍ ກໍເລີຍຕ້ອງເຮັດແນວນີ້. ໂອ້ ເຮືອນຊານເພິ່ນຖີ່ເນາະ. ຈອມພູໜ້ອຍນັ້ນ ຈອມພູມະໂລງ ເຫັນແຕ່ພູ ອັນນັ້ນຈອມພູມະໂລງ ອັນນີ້ພູສະເຫຼົາ. ໂອ້ ອຽງໆ ຄ້າຍໆ ອັນໄກ່ ຄືໄກ່ກັນເນາະ. ຕົ້ມໄກ່ ເຫຼື່ອມກັນຢູ່ຄືວ່າ ພູສະເຫຼົາ ພູມະໂລງ. ແນວທາງໄປບ້ານນີ້ມັນອອກຂ່າວ ມັນອອກເຟສບາງຊ່ວງ ຄູບາວ່າ ອໍ ອັນ ໝໍລຳອິນແຕ່ງ ອິນແຕ່ງ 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 ກຽມຖ່າຍເອົາເລີຍແມ່ບໍ? ອໍ ນີ້ແຫຼະ ສະບາຍດີເດີພໍ່ແມ່ພີ່ນ້ອງ. ໄປຂຶ້ນໄປຖ່າຍຢູ່ເທິງພຸ້ນແຫຼະງາມ ພຸ້ນໄດ້ບໍ່ ເຮົາຊິຂຶ້ນ ໂອ້ ຄົວທີ່ນາງອີແຕງໂດດສະພານຕາ ນອນຢູ່ຫັ້ນນະ ເປັນມັນຮູບເລີຍ. ທາງໜຶ່ງເປັນຫົວ ທາງໜຶ່ງເປັນຕີນເນາະ. ອັນນີ້ນະ ຫຸ່ນໂຕນັ້ນຫະວະ. ເປັນຄົນນອນ ຢ່າຄືຄົນນອນອີ່ຫຼີໄດ໋. ມາຍາມແລງອັນນັ້ນຄັກ ຊາຍນັ້ນງາມ ງາມ ຊາຍເບືອງ ແມ່ນ້ຳຂອງເລີຍ. ພຸ້ນບ່ອນເຮົາຊິໄປນະ ເຮົາຢືນຖ່າຍຢູ່ແຖວນັ້ນ. ເດ້ ເປັນຕຶກເທິງ. ພາພໍ່ແມ່ພີ່ນ້ອງມາທ່ຽວມາເລາະ ພະໃຫຍ່ພຸ້ນ ປາກເຊ ບ້ານຄູບາ. ພູສະເຫຼົາເລີຍ ພູສະເຫຼົາ ແຂວງຫຍັງເກາະ ຈຳປາສັກ ຈຳປາສັກ ນະຄອນປາກເຊ. ໄປຊ່ອງເມັກກໍໄປໂຕນີ້. ຊ່ອງເມັກ ບາງເຕົ່າກັນນີ້ແຫຼະ ຂ້າມໄປໃນນີ້. ໄປນີ້ ໄປຕໍ່ເຂດ ໄປອຸບົນເລີຍເນາະ. ອຸບົນເລີຍນະ ສິລິນທອນເດ້ ຕອນທຳອິດກໍເຂື່ອນສິລິນທອນກ່ອນ. ຊື້ປີ້ໄປໄດ້ ຂ້າມນັ້ນຂ້າມນີ້ກັນນະ. ເຮົາຊິໄປໄທ ເຮົາກໍຊື້ປີ້ ແລ້ວກໍຍ່າງຂ້າມໄປມື້ໜຶ່ງ ແລ້ວກໍມາຄືນ ບໍ່ໃຫ້ກາຍມື້ ແລ້ວກາຍມື້ແລ້ວເຂົາບໍ່ໃຫ້ຂ້າມ. ຄັນຄົນເຄີຍຈັກກັນກໍເອົາເງິນໃຫ້ເຂົາແລ້ວ. ສ່ວນຫຼາຍເຂົາມີແຕ່ແບບວ່າໄປມາຫາສູ່ກັນ ຄ້າຂາຍຫັ້ນນະ ຂາຍຕໍ່ມືກັນ. ບັດນີ້ພາສີກໍມີໄດ໋ ຜູ້ໃດເຂົາໜີພາສີກໍມີ. ລ້ຽວບໍ່ບັດນີ້? ນີ້ເນາະ. ລ້ຽວຕອນໜ້າແລ້ວບ່ອນປ້າຍ ນີ້ແຫຼະ ມາກັບພວກຫຍັງ ພວກໂລ ພວກໂລ ເຂົ້າຫັ້ນແຫຼະ ຫຼົງຖອຍຄືນ ບໍ່ຈັກທາງ. ມາເລື້ອຍໆ ໄດ້ຫາກລົງ ບໍ່ຈື່ ເຫັນທຳອິດພໍກ້ອງກັບ ນີ້ກໍມັນສັ່ນເນາະ ຕົກໃຈ ມັນບໍ່ເຄີຍຂຶ້ນ ບໍ່ ບໍ່ ເລີ່ມແລ້ວນີ້ ເລີ່ມ ວຽນຂຶ້ນພູບໍ່ບາດນີ້ ໂອ້ໂທ້ ສັ່ນແຕ່ວ່າທຳອິດນີ້ແຫຼະ ລົດປີນພູແລ້ວບາດນີ້ພີ່ນ້ອງ ອາໂທ້ ສານກອງມະນີເລັ່ງເຄື່ອງຢ່າງໃຫຍ່ເລີຍ ໂອ້ຍ ເອີຍ ບາດ ເອົາບໍ່ມາສຸດນຳມາຖ່າຍ ເພິ່ງເດີ ເພິ່ງເດີ ຕາດອງເພິ່ນຢູ່ເຊໂປນມາເຖິງ ອາໂທ້ ເມື່ອຍບໍ່ລຸງ? ສະບາຍດີ ສະບາຍດີ ໄປທ່ຽວພູສະເຫຼົາ ມາທຳບຸນເລີຍ ໄປທ່ຽວ ໂດຍ ພີ່ນ້ອງ ມາທ່ຽວນຳກັນເດີ ເພິ່ນພາລູກພາຫຼານມາທ່ຽວ ພາຜູ້ບໍ່ເຄີຍມາຈັກເທື່ອ ພາໄປຫາເບິ່ງ ຖ່າຍແຖວພຸ້ນແຫຼະ ມັນກໍຊິມີວິວ ພຸ້ນງາມ ທ່ຽວບຸນ ໄປຖ່າຍທາງໜ້າພໍ່ກ່ອນ ທາງໃດລຸງ? ໄປທ່ຽວທາງໜ້າກ່ອນ ວິວ ວ້າໂທ້ ຂ້ອຍກໍຊິໄປລູບຂ້ອງກ່ອນນະ ໂທ້ ພີ່ນ້ອງ ງາມເດ້ ວັດພູສະເຫຼົາ ຄັ້ງແລກໃນຊີວິດທີ່ເຄີຍມາ ທີ່ໄດ້ມາ ທີ່ເຄີຍມາວ່າຊັ້ນ ທີ່ໄດ້ມາ ແນວໂຮມເຮົານຳໜ້າ ຜູ້ພານຳທ່ຽວ ໄກນຳທ່ຽວ ປາດໂທ້ ວິວນີ້ເຮົາຕ້ອງຖ່າຍຮູບໄດ້ແນວນີ້ ໂທ້ ເຂົາເຈົ້າລູບຂ້ອງດັງແທ້ ງາມເນາະ ວັດພູສະເຫຼົາ ປາດໂທ້ ຫໍຄອຍຢູ່ໃນນີ້ ປາດໂທ້ ວິວຄືມາຄັກແທ້ນີ້ ປາດ ອັນນີ້ຄືຂົວທີ່ເຮົາມາຫວ່າງໃດນີ້ ປາດໂທ້ ພີ່ນ້ອງເອີຍ ມັນສຸດຍອດ ວິວຄວາມງາມຂອງປະເທດລາວ ປາດໂທ້ ຄັກອີ່ຫຼີອີ່ຫຼໍ ນອນຍາມອາກາດຮ້ອນເນາະ ນະ ຄືອັນສະພານທີ່ເຮົາມາພີ່ນ້ອງ ຢາກຄືໃນເມືອງໄທເນາະ ບັນຍາກາດນີ້ຢາກຄືຢູ່ໃນເມືອງໄທນີ້ແຫຼະ. ໄລຟ໌ສົດນະແມ່ລູກ ໄລຟ໌ສົດ ສາທຸ ເດີ ສະໂບຊິລູບຂ້ອງບໍ່ ຈັງບໍ່ພີ່ນ້ອງ ມີບຸນວາສະໜາ ອະທິຖານດີໆ. ຄືບໍ່ດັງເລີຍ ເຈົ້າບໍ່ກ້າ ຢ່າໄປເດີນາງມົນ. ຮະ ສູ້ໆ ໂອ້ຍ ບໍ່ດັງແທ້ ມີບຸນ. ບໍ່ດັງ ບໍ່ດັງ. ປ້າ ສາວມົນຕຣາພີ່ນ້ອງ ເພື່ອນສາວຄົນສວຍ ບໍ່ເຫັນແຕ່ເຫິງແລ້ວແມ່ນບໍ່ພີ່ນ້ອງ? ເຫັນປີລະເທື່ອສອງເທື່ອເທົ່ານັ້ນ. ຜູ້ ຄູບາກັບອີ່ລຸງຢູ່ພຸ້ນ ທ່ານແນວໂຮມເຮົາ ໄຫວ້ແລ້ວ ແລ້ວລຸງ ໂດຍ. ປ້າ ໃຫຍ່ຈັກແມັດເນາະ ອັນນີ້ສູງຈັກແມັດອັນນີ້. ໂດຍ ຂະນ້ອຍ ບໍ່ ໂດຍ ໂດຍ ໂດຍ. ມາໄຫວ້ຂໍພອນ ຂໍໂຊກຂໍລາບກ່ອນພີ່ນ້ອງ. ຊິໄດ້ເມືອແລ້ວບາດນີ້ພີ່ນ້ອງເອີຍ ທຳບຸນແລ້ວແຫຼະ. ຂອບຄຸນ ຂອບຄຸນທ່ານກອງມະນີທີ່ພາມາເລາະມາທ່ຽວ ແລ້ວກະແນວໂຮມເຮົາ ພາລາງົວບໍ່ດອນ. ໄດ້ຂອງກິນດີແມ່ນບໍ່? ລືມບອກຜູ້ທາງຫຼັງຕົງກວ່າເອົາ. ງົວໂຕນີ້ກໍຢືນຄ້ຽວເອື້ອງຢູ່ ຄິດວ່າງົວປອມ. ງົວໂຕນີ້ກໍຢືນຖ່າຍຢູ່. ເອົາ ເຮົາຄືບໍ່ໄດ້ເລກຫຍັງຫວ່າງໃດນີ້? ນັ້ນແຫຼະ ລືມ. ເຮົາໄດ້ບອກໝໍກອງແລ້ວເດ້ ໝໍກອງວ່າເຂົາເລກເກັ່ງເບິດ ເຮົາຊື້ແລ້ວ. ຫ້ວຍ ຈະໄປເອົາຕອນໃດ ເຮົາຄືບໍ່ເຫັນເລກຫຍັງໃນໃສ? ລືມເບິ່ງ. ຝັນແດ່ ມື້ແລງນີ້ກໍຝັນດີແດ່ ມື້ອື່ນກໍເລກອອກກໍຖືກໂລດ. ຂໍໂຊກຂໍລາບແດ່ເດີເນາະ. ຊິຫາແຕ່ຝັນຫຍັງ ເພິ່ນ ເພິ່ນຈະເຫັນໂລດ. ຕົວໃດລຸງ? ເລກ 13 ກັບ 10 ຕັນກັບ 90 ຕັນ. ເວົ້າໝົດນີ້ ເພາະວ່າເຮົາຊື້ແລ້ວເດ້ ເພາະວ່າເຂົາເລກເກັ່ງເຮົາ 13 ກັບ 10 ຕັນ. ທ່ຽວແລ້ວ ຄລິບນີ້ກໍໄປແລ້ວພີ່ນ້ອງ ພໍ້ກັນໃໝ່ຄລິບໜ້າເດີພີ່ນ້ອງເດີ. ສະບາຍດີ.